ວນເກັບຮັກສາກະເປົາຂະໜາດໃຫຍ່, ຈອກນ້ຳ, ຄັນຮົ່ມ ແລະ ເຄື່ອງອື່ນໆທີ່ຢູ່ດ້ານຂ້າງກະເປົາເດີນທາງຂອງທ່ານ. ຖ່າຍກໍໄດ້ ຢຸດຖ່າຍກໍໄດ້. ເອີ ບໍ່ເປັນຫຍັງ. ສິ່ງໜຶ່ງທີ່ເຂົ້າເຖິງກໍຄືເບຍລາວ. ແມ່ນ. ເຫັນມາຢືນຢູ່ນີ້ ກໍເລີຍມາຫາປາກໍໄດ້. ເອີ ກັດມືເນາະ ເອົາມືເຂົ້າໄປເນາະ. ດອກອີ່ຫຍັງບຸ ດອກງາມໆເນາະ. ມັນມີທັງຜັກກາດ ຜັກແປ້ນ ຜັກແລ່ນ ຜັກອຶ ຍັງຫຼາຍຢູ່. ໂອ້ ພໍດີເລີຍ ໄດ້ຫາມາ ປູກນຳ ກໍ່ສ້າງໄປນຳ. ແມ່ນ ເຂົາເຈົ້າຈະນອນແລ້ວ ເຂົາເຈົ້າກໍປ່ອຍ. ຖ່າຍແຕ່ຜູ້ມັກເບິ່ງງົວ ລ້ຽງງົວ. ງົວໂກເບ. ບໍ່ ອັນນີ້ພັນພື້ນເມືອງແຫຼະ. ຈອດ ຈອດ ບ່ອນງົວຫຼາຍໆນີ້. ຈອດ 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 ຈອດ. ມັນແລ່ນຢູ່ພຸ້ນນະ. ມັນກຳລັງແລ່ນຢູ່ພຸ້ນນະ. ຕົວໃດ ຕົວໃດ? ນອນຢູ່ນີ້ ຕົວນອນຢູ່ຫັ້ນຫວາ? ເຂົາຄືອັນນ່າ ບຸກມາເບິ່ງກ່ອນ. ເອີຍ ຊິອອກແລ້ວພຸ້ນເດ້ ແດງໆຢູ່ພຸ້ນລະເດ້. ໂອ້ຍ ຜູ້ກອງ ເດ້ ຕົວນັ້ນກຳລັງຊິອອກລູກ. ການໄກ. ຫຼາຍ ຫຼາຍ ຫຼາຍ. ພາຂີ່ເຮືອທ່ຽວ ເຮືອສະປີດໂບດ. ເຮົາກຳລັງຈະເດີນທາງໄປເຂດສາມຫຼ່ຽມຄຳ ອອກຈາກທ່າເຮືອດອນຊາວ ຂອງເມືອງຕົ້ນເຜິ້ງ ແຂວງບໍ່ແກ້ວ. ພາບບັນຍາກາດນີ້ພວກເຮົາຈະໃຫ້ບັນດາທ່ານໄດ້ຮັບຊົມນຳກັນເນາະ ທັງສອງຝັ່ງ. ວ້າວ ບັນຍາກາດຄ້ອຍຄ່ຳຍາມແລງ ສຸດພິເສດຂະໜາດເລີຍ. ຕົກນຳກັນອີກນີ້. ໂອ້ ຄາສິໂນພະມ້າບໍ່? ແມ່ນ ບ່ອນນັ້ນກໍມີຄາສິໂນ. ຄົນກໍມາ ຢູ່ວ່າຕາເວັນຄ້ອຍຄ່ຳຍາມແລງ. ຝັ່ງນັ້ນເປັນຝັ່ງຂອງມຽນມາ ຝັ່ງນັ້ນເປັນຝັ່ງໄທ ເບື້ອງຂວາມື ຝັ່ງຊ້າຍແມ່ນລາວເຮົາ. ບັນຍາກາດ ຄິດວ່າຄັນສົມມຸດສຳເລັດການທ່ອງທ່ຽວໄລຍະໜຶ່ງເນາະ ຈະເຫັນພາບບັນຍາກາດແບບນີ້. ໄປເທິງພຸ້ນອີກ ຂີ່ມາຮອດຕອນນີ້ແມ່ນອາກາດເຢັນດີຫຼາຍ. ອ້າວ ອັນນີ້ບັນດາທີມມີເດຍຂອງເຂດເສດຖະກິດສາມຫຼ່ຽມຄຳ ເພິ່ນກໍເກັບພາບຂະໜາດເລີຍ. ອັນນີ້ກໍມິສເຕີໄມ ບໍ່ທຳມະດາເດ້ເພິ່ນນະ ຝີມືການຖ່າຍ. ອັນນີ້ມັນກົມສື່ເຮົາ. ເດ້ ເສື້ອຟ້າແມ່ນນ້ອງເກມ ນ້ອງເຈມ ທັກທາຍ. ເຊິ່ງເປັນທ່າບັກ ທ່າເຮືອຂອງເຂດເສດຖະກິດພິເສດສາມຫຼ່ຽມຄຳ. ໄປເບິດເລີຍ. ເກັບພາບໃຫ້ເວົ້າ ອັນນີ້ກໍເກັບເປັນເກັບ. ລອງລົງມາຄ່ອຍໆ ມາຮອດເຂດດອນຊາວ. ແຕ່ລະປີ ແຕ່ລະປີເພິ່ນຈະຈັດງານດົກງິ້ວ ແຕ່ວ່າຕັ້ງແຕ່ການແຜ່ລະບາດໂຄວິດ-19 ກໍບໍ່ສາມາດຈັດກິດຈະກຳດັ່ງກ່າວນີ້ໄດ້. ຄາດວ່າປີໜ້າຈະມີການເປີດອີກຄັ້ງໜຶ່ງ. ຕາເວັນກໍຊິຕົກແລ້ວ. ບັນຍາກາດຊົມວິວ ບໍ່ໃຫ້ເວົ້າເລີຍ. ໂອ້ ເຢັນ ເຢັນຫຼາຍ ເຢັນ ເຢັນແທ້ເຢັນວ່າ. ເພິ່ນ ອັນເປັນໂຮງແຮມທີ່ເພິ່ນສ້າງຂຶ້ນໃໝ່ ຂີ່ເຮືອຊົມວິວ ສອງຟາກຝັ່ງແມ່ນ້ຳຂອງ. Sunset. Here is Triangle Economic Zone. ມັນເປັນສະປີດໂບດອີ່ຫຼີ.